ເກີດເຫດອຸກອາດ ມີລົດຕູ້ສະຕາແລັກ ບໍ່ມີປ້າຍທະບຽນ ແລ່ນໄລ່ອຸ້ມເອົາຄົນ ຫວັງຈະເອົາຂຶ້ນລົດ. ໂຊກດີ ຊາຍຄົນນີ້ແລ່ນເຂົ້າເຮືອນໄດ້ທັນ ຈຶ່ງລອດຕາຍຢ່າງຫວຸດຫວິດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຄລິບນີ້ເປັນເລື່ອງລາວທີ່ກ່ຽວຂ້ອງກັບຄວາມຢູ່ຄວາມລອດ ຄວາມເປັນຄວາມຕາຍຂອງປະຊາຊົນຕາດຳໆ ຢູ່ໃນປະເທດລາວຂອງພວກເຮົາ. ຂໍສະບາຍດີເນາະ, ທັກທາຍສະບາຍດີ FC ທັງຝັ່ງໄທ ແລະກໍຝັ່ງລາວ ມາພົບມາພໍ້ກັນໃນຊ່ວງຄ່ອຍຄ່ຳຍາມແລງບາດແນວນີ້ເນາະທ່ານຜູ້ຊົມເນາະ. ມັນມາໃນຊ່ວງຄ່ຳໆມືດໆ, ເຫດການທີ່ເກີດຂຶ້ນແມ່ນລົດຕູ້ໄລ່ຈັບຄົນ, ມັນເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ ເຊິ່ງເປັນນະຄອນຫຼວງ ເປັນເມືອງເອກຂອງຊາດເຮົາ, ແຕ່ມັນກໍຍັງມີບັນຫາແນວນີ້. ແລ້ວເຈົ້າໜ້າທີ່ກໍຍັງຊິຕອບວ່າ ບໍ່ເປັນຫຍັງ, ກຸ່ມຄົນລັກເລັກຂະໂມຍນ້ອຍ. ມັນເປັນຄຳຕອບທີ່ປະຊາຊົນຟັງແລ້ວມັນບໍ່ເຂົ້າຫູ. ຢູ່ໃນເມືອງຫຼວງແທ້ໆ ມັນເກີດບັນຫາແນວນີ້ ທ່ານຜູ້ຊົມ. ເຫັນບໍ່ລະ? ຄົນທີ່ເອົາໄປໂພສ ເຊິ່ງເປັນເອື້ອຍຂອງຜູ້ທີ່ເຂົາເຈົ້າຕິດຕາມ, ເຂົາເຈົ້າໄລ່ອຸ້ມຂຶ້ນລົດເນາະ ທ່ານຜູ້ຊົມເນາະ. ແລ້ວທັງເພຈທັງໂທລະໂຄ່ງເອົາມາລົງ, ເກືອບແລ່ນເຂົ້າເຮືອນບໍ່ທັນ. ເບິ່ງເຫດການນີ້ມີຄລິບຢ່າງດີວ່າຊັ້ນ. ຈາກເຫດການດັ່ງກ່າວ, ທາງຜູ້ເປັນເອື້ອຍລາວໄດ້ອອກມາໂພສເຄື່ອນໄຫວເຕືອນໄພໃນວັນທີ 18 ເດືອນ 3 ເວລາ 12 ໂມງຍັງ ຫຼືວ່າ 23 ໂມງ 56 ນາທີ. ເຫດເກີດຢູ່ທີ່ບ້ານໜອງໜ່ຽງ ເຂດຮ່ອງສຸພາບ ເມືອງໄຊທານີ ນະຄອນຫຼວງວຽງຈັນ. ໄດ້ມີລົດຕູ້ສະຕາແລັກບໍ່ມີປ້າຍທະບຽນໄລ່ນຳນ້ອງຊາຍ, ບໍ່ຮູ້ວ່າມີເຈດຕະນາຫຍັງ, ໄຂປະຕູດ້ານຂ້າງ ກຽມພ້ອມທີ່ຈະອຸ້ມຂຶ້ນລົດ. ໂຊກດີທີ່ນ້ອງຊາຍແລ່ນໜີເຂົ້າໃນເຮືອນທັນ. ລາວບໍ່ເຄີຍມີເລື່ອງນຳໃຜ. ຂໍໃຫ້ທຸກທ່ານມີສະຕິລະມັດລະວັງໂຕ. ຂໍໃຫ້ພາກສ່ວນກ່ຽວຂ້ອງນຳສືບສວນ ແລະ ນຳຈັບໃຫ້ໄດ້. ທີ່ສຳຄັນ ພາກັນໄປແຈ້ງຄວາມຫຼືຍັງ? ອັນນີ້ແຫຼະ ເພາະນິໄສຄົນລາວເຮົານີ້ ບໍ່ຮູ້ວ່າຈະໄປແຈ້ງຄວາມຢູ່ໃສ, ບໍ່ຮູ້ວ່າຈະໄປແຈ້ງຕໍ່ຕຳຫຼວດຢູ່ໃສດ້ວຍຊ້ຳໄປ. ຖ້າກໍລະນີວ່າມີແຕ່ປະກາດແບບນີ້ແລ້ວ ແລ້ວບໍ່ອອກໄປແຈ້ງຂອກແຈ້ງຄວາມເປັນລາຍລັກອັກສອນ, ເຈົ້າໜ້າທີ່ເພິ່ນກໍບໍ່ອອກເຄື່ອນໄຫວ, ເພາະເຂົາກໍບໍ່ຮູ້ເລື່ອງນີ້ເປັນເລື່ອງຈິງ ຫຼື ເລື່ອງເທັດ ຫຼື ພາກັນສ້າງກະແສຂຶ້ນ. ເພາະອີກຢ່າງນະ ໝໍນີ້ນະ ມັນແລ່ນເຂົ້າມາໃນເຮືອນຕົນເອງ, ແລ່ນເຂົ້າມາໃນ ເຂົາເອີ້ນວ່າໝ່ອງຂາຍລົດໃຫຍ່ຕົນເອງ ຫຼື ຈະເປັນການໂຄສະນາທາງອ້ອມເພື່ອຢາກຂາຍລົດຫຼືບໍ່ເນາະ ຫຼືວ່າຈະເປັນເລື່ອງຈິງຫຼືບໍ່. ເຂົາເຫັນວ່າຄົນຄົນນີ້ເຂົາອາດຈະຕິດຕາມມາຫຼາຍຟ້າຫຼາຍປີແລ້ວວ່າເປັນຄົນມີເງິນມີຄຳ ມີຮ້ານຂາຍລົດ ມີໂຊຣູມຂາຍລົດ. ເຂົາຈະອຸ້ມໄປຮຽກຄ່າໄຖ່ຫຼືບໍ່ ຫຼືວ່າອຸ້ມໄປຈະເອົາໄປຂາຍຕັບໄຕໄສ້ພຸງ ດັ່ງທີ່ເຮົາເຄີຍໄດ້ຍິນຂ່າວມາຕະຫຼອດ. ເຖິງວ່າຈະອຸ້ມເອົາໄປຂາຍໄຕ, ອຸ້ມເອົາໄປຮຽກຄ່າໄຖ່, ມັນກໍບໍ່ສົມຄວນທີ່ຈະເກີດເຫດການແບບນີ້ຢູ່ໃນນະຄອນຫຼວງວຽງຈັນພວກເຮົາ, ເຊິ່ງເປັນເມືອງເອກ, ເປັນເມືອງທີ່ກະຊວງຕ່າງໆຢູ່ນີ້, ເປັນເມືອງທີ່ຜູ້ຫຼັກຜູ້ໃຫຍ່ເນາະ, ນາຍົກ, ເປັນເມືອງທີ່ລັດຖະບານອາໄສຢູ່, ບໍ່ຄວນທີ່ຈະມີເຫດອຸກອາດລັກພາໂຕກັນໂຈ້ງໆແບບນີ້. ຄລິບວິດີໂອກໍມີ, ຖ້າເຈົ້າໜ້າທີ່ຕຳຫຼວດນຳບໍ່ທັນ ກໍສະແດງວ່າພາກັນໄປຮຽນໃໝ່. ໄປເບິ່ງຄລິບນີ້ສັ້ນໆ ເຫດການຕົວຈິງ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ທ່ານຜູ້ຊົມ, ພໍ່ແມ່ປະຊາຊົນທັງຫຼາຍ, ເຫດການນີ້ບໍ່ແມ່ນເຫດການແລກ, ບໍ່ແມ່ນເຫດການທຳອິດທີ່ເກີດລັກສະນະແບບນີ້ຢູ່ໃນປະເທດລາວຂອງພວກເຮົາ. ປະຊາຊົນພາກັນອອກມາເຄື່ອນໄຫວເໜັງຕີງ, ເອົາຄລິບມາອອກ, ຖ່າຍຄລິບວິດີໂອມາວ່າ ບອກວ່າມີຄົນກຳລັງຊິມາລັກເດັກນ້ອຍ, ລັກຜູ້ໃຫຍ່, ລັກໃຜກະຢ່າແຫຼະ, ຈະເອົາລັກໄປຂຶ້ນລົດ, ມີລົດຕູ້ຈະມາອຸ້ມຂຶ້ນລົດລັກໄປຂາຍຕັບຂາຍໄຕ. ໃຜອອກມາເຄື່ອນໄຫວແນວນີ້, ເຈົ້າໜ້າທີ່ຕຳຫຼວດກໍອອກມາວ່າຄ້ານ, ຖ້າພາກັນປຸກປອກປຸກປັ່ນຈະຈັບໃສ່ຂອກໃສ່ຄຸກ, ແຕ່ເປັນຫຍັງບໍ່ໄປເລາະໄລ່ຈັບລົດຕູ້ທີ່ປະຊາຊົນໃຫ້ເບາະແສມາ? ຊ້ຳບໍ່ໜຳກ່າວວ່າບໍ່ແມ່ນລົດຕູ້ລັກເດັກ, ເປັນລົດຕູ້ທີ່ມາລັກເຄື່ອງ ແລ້ວກະແລ້ວໄປ. ຈະລັກເຄື່ອງຫຼືລັກເດັກນ້ອຍ ກະຄວນຈະພາກັນໄປຈັບຕິ, ມັນກະແມ່ນໂຈນຄືກັນໝົດ. ແຕ່ເປັນຫຍັງຕ້ອງມາອອກຕອບສື່ແບບນັ້ນແລ້ວກະແລ້ວ? ຖ້າໃຜປຸກປັ່ນ, ໃຜເຮັດຄລິບກ່ຽວກັບນີ້ຈະຈັບໃສ່ຄຸກ, ແທນທີ່ຈະໄປໄລ່ຈັບໂຈນພຸ້ນ. ຜູ້ມັນຊິມາລັກເດັກ, ຜູ້ມັນຊິມາລັກເຄື່ອງລັກຂອງ. ແລະເຫດການນີ້ກໍເຊັ່ນດຽວກັນ. ມີຄລິບວິດີໂອຈາກກ້ອງວົງຈອນປິດເຜີຍແຜ່ອອກມາຈາກສື່ອອນລາຍ, ເປັນລົດຕູ້ອີ່ຫຼີ ໄລ່ນຳຜູ້ຊາຍຄົນນີ້ແທ້ໆ, ແລ່ນເຂົ້າໂຊຣູມລົດ, ແລ່ນເຂົ້າເຮືອນຕົນເອງ. ລົດຕູ້ຄັນນັ້ນກະວົນກັບຄືນມາ ເພື່ອລໍຖ້າຈະດັກຊຸມມາເອົາຜູ້ຊາຍຄົນນີ້ໃຫ້ໄດ້. ຖ້າເກີດບັນຫາແນວນີ້ແລ້ວ, ຖ້າເຮົາເຮັດຄລິບ, ເຮົາເຮັດຂ່າວອອກໄປ, ຖ້າຍັງມີເຈົ້າໜ້າທີ່ອອກມາຫ້າມ, ຫ້າມລົງຂ່າວ, ມັນບໍ່ແມ່ນໂຈນເດີ້. ພາກັນຍຸບກະຊວງຊະ, ກະຊວງປ້ອງກັນຄວາມສະຫງົບ, ຍຸບຖິ້ມ, ຍຸບຖິ້ມ. ປະຊາຊົນເພິ່ງພາອາໄສບໍ່ໄດ້ແລ້ວ, ຢາຊູມີ, ດັບເພີງກໍພາກັນຍຸບເນາະ. ທຸກມື້ນີ້ພວກເຮົາຢູ່ໄດ້ຫຍັງ? ຢູ່ຍ້ອນໂຕເອງ. ເລື່ອງກູ້ພອກກູ້ໄພກະຢູ່ຍ້ອນລົດກູ້ໄພອາສາສະໝັກ. ອັນກູ້ໄພທີ່ເປັນຂອງລັດຖະບານບໍ່ມີຜົນງານອີ່ຫຍັງ, ພໍຍຸບຖິ້ມໄດ້ແລ້ວ, ໂດຍສະເພາະຄືໜ່ວຍງານລົດດັບເພີງ, ແລ້ວເອົາລົດດັບເພີງມາບໍລິຈາກໃຫ້ໜ່ວຍງານກູ້ໄພກຸ່ມອາສາສະໝັກ, ເພາະມັນໄດ້ຜົນປະໂຫຍດ, ມັນວ່ອງມັນໄວ, ໄດ້ຜົນປະໂຫຍດກວ່າ, ບໍ່ຈຳເປັນຕ້ອງໄປເພິ່ງພາອາໄສ. ທຸກມື້ນີ້ປະເທດເຮົາມັນເກີດຫຍັງຂຶ້ນ? ຢູ່ໃນເຮືອນຕົນເອງ, ຍ່າງຢູ່ບໍລິເວນບ້ານ, ບໍລິເວນເມືອງຂອງຕົນເອງຢູ່ ກໍບໍ່ປອດໄພແລ້ວ. ເຂົາຊິເອົາປືນມາໄລ່ຍິງເຮົາມື້ໃດບໍ່ຮູ້, ເຂົາຊິອຸ້ມເຮົາເອົາໄປຂາຍຕັບຂາຍໄຕມື້ໃດບໍ່ຮູ້, ຊິອຸ້ມເຮົາໄປຮຽກຄ່າໄຖ່ມື້ໃດບໍ່ຮູ້. ໄປແຈ້ງຄວາມແລ້ວ, ເຫັນຄລິບປ່ອຍອອກມາແລ້ວ, ເຈົ້າໜ້າທີ່ຕຳຫຼວດກໍບໍ່ມີຄວາມສາມາດທີ່ຈະໄປຈັບກຸມບຸກຄົນດັ່ງກ່າວນັ້ນ. ຄັນຄືຕ່າງປະເທດແມ້ ໄລ່ກ້ອງວົງຈອນປິດບໍ່ເກີນ 24 ຊົ່ວໂມງ, ບ້ານເຂົາຈັບໄດ້ 100%, ແຕ່ບ້ານເຮົາງຽບກິບ, ຍັງບໍ່ເຫັນພາກສ່ວນກ່ຽວຂ້ອງເໜັງຕີງແຕ່ຢ່າງໃດເລີຍ. ແລ້ວຈະບໍ່ໃຫ້ປະຊາຊົນອອກມາຮຽກຮ້ອງຄວາມເປັນທຳໄດ້ຈັ່ງໃດ? ແລ້ວຈະບໍ່ໃຫ້ປະຊາຊົນອອກມາເຮັດຄລິບຕຳໜິຕິເຕືອນຈັ່ງໃດ? ເພາະພວກເຈົ້າເຮັດວຽກບໍ່ໄດ້. ພວກເຈົ້າເຮັດວຽກບໍ່ໄດ້ມາດຕະຖານ ແລະຈະໃຫ້ປະຊາຊົນຍ້ອງຍໍສັນລະເສີນວ່າເຮັດວຽກໄດ້. ມັນສ່ຳກັບຕົວະຕົນເອງ, ຕົວະປະເທດຊາດຂອງຕົນເອງ. ປະເທດຊາດຂອງຕົນເອງຈົມລົງຕິກໆ ກໍບອກວ່າໄຊໂຍ ໄຊໂຍ ຮຸ່ງເຮືອງເຫຼືອງເຫຼື້ອມ. ບໍ່ເຄີຍມີແນວໃດມາກ່ອນ, ທາງເປັນຫຼຸມເປັນບໍ່, ທາງທາດຫຼວງຫຼຸບຢູ່ຫັ້ນຍັງແປງບໍ່ທັນແລ້ວເທື່ອ, ກໍຊິໃຫ້ຕົວະໃຈຕົນເອງວ່າ ໂອ້ຍ ປະເທດເຮົາຈະເລີນພັດທະນາຮຸ່ງເຮືອງເຫຼືອງເຫຼື້ອມ, ບໍ່ເຄີຍມີແນວນີ້ມາກ່ອນ, ເວົ້າແບບນີ້ຫວາ? ກໍສ່ຳວ່າຕົວະຕົນເອງ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍບໍ່ມີອີ່ຫຍັງຫຼາຍແຫຼະ, ຂໍຝາກໄວ້ສ່ຳນີ້. ໃຜມີຄຳຄິດຄຳເຫັນຕໍ່ເລື່ອງນີ້, ຕໍ່ຄລິບນີ້ ກໍສາມາດຄອມເມັນມາໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.